ສະບາຍດີ. ສະບາຍດີ ສະບາຍດີ. ມື້ນີ້ກໍມາຫານ້ອງໆຄືເກົ່າເດີ ພໍ່ແມ່ພີ່ນ້ອງເນາະ. ເບົາເລ່ກໍດົນໆບໍ່ໄດ້ມາຫາເນາະ ກໍມີ FC ທາງຝັ່ງໄທພຸ້ນແຫຼະ ເພິ່ນກໍເປັນເຈົ້າອາວາດວັດແດ່ເນາະ ເພິ່ນໄດ້ຝາກເງິນມາໃຫ້ເບົາເລ່ຊື້ມຸ້ງແດ່ໃຫ້ນ້ອງແດ່ເດີ ຊື້ເກີບຊື້ມຸ້ງ. ຍັງບໍ່ທັນໄດ້ເກີບບໍ່? ຍັງ ຍັງ. ຍັງ. ໂອ້ ໝໍນ້ອຍກໍຍັງເນາະ. ອໍ ທຸກຄົນເນາະ ມື້ນີ້ເບົາເລ່ກໍໄດ້ຊື້ເກີບ ຊື້ໝີ່ ຊື້ໄຂ່ ຊື້ມຸ້ງ ຊື້ເກືອແປ້ງນົວແດ່ ມາໃຫ້ນ້ອງໆເນາະ. ກໍໄດ້ໃຊ້ເນາະ ມີມຸ້ງແດ່ ມຸ້ງນ້ອງກໍຂາດມື້ນະ ຍຸງເຂົ້າເດ້ເນາະ ຍຸງເຂົ້າມຸ້ງ. ຄັນບໍ່ ຍາມມື້ຄືນຍຸງເຂົ້າ? ຄັນ ຄັນເນາະ. ບໍ່ຮູ້ວ່າຊິຖືກໃຈນ້ອງໆຫຼືບໍ່. ນີ້ຊື້ມາສອງຄູ່ພີ່ນ້ອງ. ແມ່ນ້ອງໄປໃສ? ຍັງໄປຫາເງິນຄືເກົ່າບໍ່? ໂດຍ. ໄປຫາເງິນ ພີ່ນ້ອງ ຍັງທັນເຫັນແມ່ເພິ່ນເນາະ. ເອົາ ອັນນີ້ເຈົ້າ ຂອບໃຈໄວ້ ຂອບໃຈ ຂອບໃຈເດີວ່າ. ໃສ່ ລອງໃສ່ເບິ່ງ ພໍດີບໍ່? ລອງເບິ່ງ ດຶງເຊືອກອອກກ່ອນ. ເພິ່ນໄດ້ເກີບໃໝ່ພີ່ນ້ອງ ນີ້ແຫຼະເນາະ ຊີວິດຕາສົງສານຢູ່. ເຂົ້າກິນໝົດແລ້ວບໍ່? ຊິໝົດແລ້ວບໍ່? ຊິໝົດ ຊິເບິດແລ້ວເນາະ. ລອງໃສ່ໃຫ້ FC ເພິ່ນເບິ່ງເບິ່ງ ງາມບໍ່? ຄືຊິພໍດີຢູ່ດອກທຸກຄົນ. ຫຼືວ່າໃຫຍ່ໂພດບໍ່? ພໍດີບໍ່? ຫຼືວ່ານ້ອຍໂພດບໍ່? ບໍ່ຈັກ ລອງຊຸບໃໝ່. ພໍດີຢູ່ດອກເນາະ ພໍດີເນາະ ພໍດີ. ດີໃຈບໍ່ໄດ້ເກີບໃໝ່? ດີໃຈ ດີໃຈເນາະ. ຄັນບໍ່ຢຽບນ້ຳແລ້ວເນາະ ບໍ່ມີເກີບເນາະ ແມ່ນບໍ່? ແລ້ວກໍມີເກີບນ້ອງເມລີເພິ່ນນຳຄູ່ໜຶ່ງ ໜ້າຊິຖືກໃຈເພິ່ນ ເປັນເກີບກາຕູນແບບນີ້ແຫຼະ. ມັກຢູ່ບໍ່ແບບນີ້? ມັກ. ງາມຢູ່ເນາະ. ດຽວຊິໃຫ້ນ້ອງເພິ່ນລອງໃສ່ທຸກຄົນ. ໄດ້ເກີບໃໝ່ແລ້ວ ກໍຂອບບຸນຂອບຄຸນ FC ເດີ ຈາກຝັ່ງໄທພຸ້ນແຫຼະ ເພິ່ນກໍຊ່ວຍເຫຼືອນ້ອງເນາະ ເລັກນ້ອຍເທົ່າທີ່ມີ. ເພິ່ນກໍວ່າຊິຊ່ວຍເຫຼືອໄປເລື້ອຍໆແລ້ວ ເພິ່ນວ່າ. ເປັນກາຕູນແມວ ເປັນຫຍັງ? ໂອ້ ເພິ່ນໄດ້ກາຕູນ. ງາມບໍ່ຫຳກາຕູນ? ງາມ ງາມ ມັກເນາະ. ລອງໃຫ້ນ້ອງເພິ່ນໃສ່ ໜ້າຊິພໍດີ. ບໍ່ຮູ້ວ່າພໍດີຫຼືບໍ່ພໍດີ ເຮົາກໍບໍ່ໄດ້ພານ້ອງໆໄປນະ. ພໍດີບໍ່? ພໍດີ. ດີແລ້ວ ບາດນີ້ນ້ອງຊິບໍ່ໄດ້ເຈັບຕີນແລ້ວ ເວລາໄປແບກນ້ຳເນາະ. ດີສຸດວ່າໄດ້ເກີບໃໝ່ເນາະ. ໝໍນັ້ນດີໃຈກໍເລີຍບໍ່ໄດ້ໃສ່ເກີບເລີຍ ອຸ້ມເອົາ. ພີ້ ລົມເນາະ ລົມພັດເນາະ. ລົມພັດທາງບ້ານ. ໄດ້ເກີບແລ້ວກໍສະບາຍໃສ່ບາດນີ້ເນາະ ບໍ່ໄດ້ຢຽບນ້ຳເນາະ. ໄດ້ເກີບພີ່ນ້ອງ. ມື້ນີ້ມີໄດ້ຫຍັງກິນເຈົ້າມື້ນີ້? ມີແຈ່ວຄືເກົ່າ. ແຈ່ວຄືເກົ່າ. ໂອ້ ໝໍນີ້ກໍກິນແຈ່ວເນາະ. ເຜັດບໍ່? ເຜັດ ເຜັດ. ເຮັດແນວໃດບໍ່ມີແນວກິນເນາະ. ຢາກກິນບໍ່ປະເພດປາປະເພດຫຍັງ? ຢາກກິນຢູ່ເນາະ. ຢາກ. ຢາກບໍ່? ຢາກ. ມື້ນັ້ນເບົາເລ່ມາກໍຊື້ໝີ່ຊື້ໄຂ່ມາໃຫ້ພີ່ນ້ອງເນາະ. ມື້ນີ້ກໍເອົາຊື້ໝີ່ມາໃຫ້ຄືເກົ່າ. ມີໝີ່ ແລ້ວກໍມີໄຂ່ນຳເດີ. ມີໝີ່ໄວໆປະມານຫ້າຫໍ່ ແລ້ວກໍໄຂ່ນຳພີ່ນ້ອງນີ້ເນາະ. ມາໃຫ້ນ້ອງເພິ່ນ. ຂອບໃຈ. ນ້ອງເອົາໄວ້ກິນກັບພໍ່ແມ່ເດີ. ໂດຍ. ແມ່ ເອົາ ແມ່ນ້ອງບໍ່ໄດ້ພັກຊະບໍ່? ບໍ່ໄດ້. ອໍ ປົງໄດ້ ປົງໄດ້ ຄ່ອຍປົງ ບໍ່ເປັນຫຍັງນຳ. ເຮີ້ຍ ກະລູກໂຕນເນາະ. ແລ້ວກະມີເກືອແປ້ງນົວນຳເດີ ອ້າຍຊື້ໃຫ້ເດີ ແນວລະຖົງ. ແລ້ວກະມີພິເສດພີ່ນ້ອງ ນ້ອງເພິ່ນວ່າຄັນ ຖ້າ FC ຢາກຊ່ວຍເຫຼືອເພີ່ມເຕີມກະຍັງແຕ່ໝອນກັບຜ້າຫົ່ມເນາະ. ອັນນີ້ເປັນມຸ້ງພີ່ນ້ອງນີ້. ຂອບໃຈ. ສະບາຍແລ້ວຫຳ ສະບາຍ ຍຸງບໍ່ຄົບແລ້ວ ສະບາຍແລ້ວເນາະ. ເປັນມຸ້ງ ມຸ້ງຄຸນນະພາບດີ. ໂອ້ ຕາແມງປໍ ປະມານ 6 ຟຸດພີ່ນ້ອງ 6 ຟຸດນີ້ແຫຼະ. 6 ຟຸດກໍຖືວ່າໃຫຍ່ແລ້ວນະ ນອນຊ່ຳສີ່ຄົນ ໂອເຄແລ້ວທຸກຄົນ 6 ຟຸດ. ສະບາຍ ຍຸງບໍ່ໄດ້ຂົບແລ້ວ. ຄັນບໍ່ຍຸງຂົບຄູ່ຄືນບໍ່ເຈົ້າ? ຄັນບໍ່? ຄັນ. ໄຟຟ້າກໍຍັງທັນໄດ້ເນາະ ຍັງຄືເກົ່າ ໄຟຟ້າ. ນ້ຳກໍຍັງທັນມີຄືເກົ່າ ຍັງໄຕ່ໂຄມຄືເກົ່າເນາະ ຍັງໄຕ່ໂຄມຄືເກົ່າ. ທາງບ້ານກໍມືດໆ ແລ້ວຝົນກໍຢາກຕົກ ຍັງບໍ່ຮູ້ວ່າເປັນຈັ່ງໃດເຮືອນເນາະ ຈະປຽກບໍ່ປຽກ. ຕອນນີ້ຝົນບໍ່ໄດ້ຕົກແລ້ວນະ ຖ້າຝົນຕົກເຮົາຊິລອງມາຖ່າຍເບິ່ງ ເປັນແນວໃດແດ່ ຕາລຸຕົນຢູ່. ເພິ່ນໄດ້ເກີບກາຕູນແມວ ດີໃຈ ເຮົາເລີຍກະດີໃຈເນາະ ແລ້ວກະຂອບບຸນຂອບຄຸນທາງຫຼວງພີ່ເພິ່ນທາງຝັ່ງໄທເນາະ ເພິ່ນກະຝາກເງິນມາໃຫ້ຊື້ແນວກິນເລັກນ້ອຍ ຊື້ມຸ້ງແດ່ໃຫ້ນ້ອງເພິ່ນ ຊື້ເກີບ ສຳຄັນເກີບຫັ້ນແຫຼະທຸກຄົນ ເປັນເກີບ ແລ້ວກໍມີອັນນີ້ນຳ ເກືອນັວມາໃຫ້ເນາະ. ອ້າວ ເອົາມ້ຽນໃນຖົງໄວ້. ຂອບໃຈ. ໂດຍ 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 ມ້ຽນເດີ ຄ່ອຍໆເດີ. ນ້ອງໆກໍດີໃຈເນາະ ກິນແຕ່ແຈ່ວ ມື້ນີ້ກໍກິນແຈ່ວ ສ່ວນຫຼາຍແມ່ນກິນແຈ່ວທຸກຄົນ ເພາະວ່າບາງທີກໍກິນຜັກກິນຫຍັງໄປແດ່ແຫຼະ ຄືນ້ອງເພິ່ນວ່າໄປຫາຜັກຕາມຫ້ວຍຕາມຫຍັງ. ເອົາ ຈັ່ງໃດກໍໄດ້ເກີບໃໝ່ແລ້ວເນາະ ດີໃຈຫຼາຍ. ທາງນ້ອງນ້ອຍເພິ່ນກໍໄດ້ເກີບໃໝ່ແລ້ວ ຊິບໍ່ໄດ້ເຈັບຕີນແລ້ວ ເວລາໄປຕັກນ້ຳຊ່ອຍເອື້ອຍເຈົ້າເນາະ. ສະບາຍເນາະບັດນີ້ເນາະ ສະບາຍແລ້ວ. ໃຫ້ນ້ອງໆເພິ່ນຂອບໃຈຜູ້ໃຫຍ່ເພິ່ນກ່ອນເດີ ຂອບໃຈເດີວ່າ. ຂອບໃຈເດີ ຜູ້ໃຫຍ່ ຜູ້ໃຫຍ່ ທາງຝັ່ງໄທ ທາງຝັ່ງໄທ ທີ່ຊ່ວຍເຫຼືອ ທີ່ຊ່ວຍເຫຼືອ ນ້ອງໆ ນ້ອງ ໆ ຂໍໃຫ້ ຂໍໃຫ້ ຢູ່ດີມີແຮງ ຢູ່ດີມີແຮງ ລ່ຳລວຍເດີ ລ່ຳລວຍເດີ. ສາທຸ ສາທຸ. ຕາມນີ້ເດີພໍ່ແມ່ພີ່ນ້ອງເນາະ ກໍຂອບບຸນຂອບຄຸນຫຼາຍໆ ທີ່ໃຫ້ບ່າວເລ່ເປັນສະພານບຸນ ໃນການມາມອບເຄື່ອງໃຫ້ນ້ອງໆເນາະ ຊື້ເກີບ ແລ້ວກໍມຸ້ງແດ່ ສຳຄັນນີ້ແຫຼະມຸ້ງ ເພາະວ່ານອນຍາມມື້ຄືນນັ້ນຍຸງຂົບ ຄືນ້ອງເພິ່ນວ່າຍຸງຫຼາຍໆ ຄັນ ຜ້າຫົ່ມຍັງທັນໄດ້ເນາະ. ຖ້າວ່າ FC ໄດ້ເບິ່ງຄລິບນີ້ເນາະ ກໍຂໍບຸນຂໍຄຸນ ຢາກຊ່ວຍເຫຼືອນ້ອງໆ ຄອບຄົວນ້ອງໆນີ້ແຫຼະ ຊື້ຜ້າຫົ່ມແດ່ ຊື້ໝອນທີ່ນອນໃໝ່ຫັ້ນນະ ເພິ່ນກະດີໃຈຫຼາຍໆເນາະ ຢາກໄດ້ເນາະ. ຈ້າ. ຄືເຫັນລະໝອນນ້ອງມື້ນັ້ນ ໂອ້ຍ ບ່າວເລ່ຈົນວ່າເທົ່າໃດສະຕະວັດແລ້ວ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ ສູ້ໆ ສູ້ໆ. ຫາ FC ທາງສະຫະລັດ ທາງຝັ່ງໄທ ຝັ່ງລາວນຳເນາະ ທາງເມືອງນອກພຸ້ນແຫຼະ ຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ບ່າວເລ່ໄດ້ເດີເນາະ. ຄືຄອບຄົວນ້ອງເພິ່ນກໍທຸກຍາກ ຍັງຂາດເຂີນຫຼາຍຢ່າງຢູ່ ນ້ຳກໍຍັງທັນມີ ໄຟຟ້າກໍທັນມີ ເວລາໜຶ້ງເຂົ້າໜຶ້ງນ້ຳກໍໃສ່ໂຄມ ຄືນ້ອງເພິ່ນອັນນັ້ນແຫຼະ ໃສ່ໂຄມ ແນວຢູ່ແນວກິນເນາະ. ບໍ່ຍໍ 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 ເອົາລົງໄວ້ ເອົາລົງເກີບໄວ້ ດຽວ FC ເພິ່ນວ່າມັນບໍ່ງາມ. ສູ້ໆເດີ ໃຫ້ກະສູ້ໆ ສູ້ໆ ໃຫ້ກຳລັງໃຈເນາະ. ບ່າວເລ່ກະບໍ່ມີຫຍັງມາກມາຍດອກທຸກຄົນ ກະປະມານນີ້ແຫຼະ. ດຽວຊິເອົາເງິນໃຫ້ນ້ອງໆເລັກໆນ້ອຍໆ ຊື້ຂະໜົມກິນ ໄປຊື້ຂະໜົມແດ່. ເອົາເນາະ ກະບ່າວເລ່ກະບໍ່ມີຫຍັງມາກມາຍພີ່ນ້ອງເນາະ. ກະຊິເອົາເງິນໃຫ້ນ້ອງໆເພິ່ນ ບໍ່ຮູ້ວ່ານ້ອງເພິ່ນຢາກຊື້ຫຍັງ ຂະໜົມບ່າວເລ່ກໍບໍ່ໄດ້ຊື້ມາ ດຽວໂອກາດໜ້າເນາະ ໄດ້ມາເນາະ ກະຊິຊື້ຂະໜົມມາຕ້ອນນ້ອງໆເພິ່ນແດ່. ເອົານ້ອງ ເອົາ ເອົາຫຍັງເດີ ຂອບໃຈ. ໂດຍ ເຈົ້າແບ່ງກັນກັບນ້ອງເຈົ້າ. ກະບໍ່ມີຫຍັງພີ່ນ້ອງ ກະໃຫ້ສ່ຳນີ້ເນາະ ບ່າວເລ່ກະເຫັນອົກເຫັນໃຈເພິ່ນຢູ່ ແລ້ວກະຂອບບຸນຂອບຄຸນ FC ເນາະ. ນ້ອງໄດ້ເງິນນີ້ແລ້ວ ນ້ອງຊິເອົາໄປຊື້ຫຍັງນ້ອງ? ເອົາໄວ້ໃຫ້ແມ່. ໃຫ້ແມ່? ອໍ ເອົາຂະໜົມນີ້ບໍ່ກິນເນາະ ອົດເອົາບໍ່? ໂດຍ. ອົດກິນເນາະ ເອົາໄວ້ໃຫ້ແມ່ ເພື່ອເກັບມ້ຽນໄວ້ຊື້ເຂົ້າ ຊື້ແນວຈຳເປັນໃຊ້ໃນຄອບຄົວເນາະ. ໂອ້ ພີ່ນ້ອງ ເພິ່ນກໍເປັນແບບລູກກະຕັນຍູຫັ້ນນະ ໂອ້ ບຸນຄຸນເນາະ. ໂອ້ ມາ ດີ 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 ກະບ່າວເລ່ກະບໍ່ມີເງິນຫຼາຍດອກທຸກຄົນເນາະ ແຕ່ວ່າຕົວນ້ອງໆຫັ້ນນະ ແລ້ວກະເອົາເຄື່ອງມາໃຫ້ແດ່ເນາະ FC ທາງພຸ້ນແຫຼະ ໄທ ໄທພຸ້ນແຫຼະ. ແມ່ກໍຂອບບຸນຂອບຄຸນເດີ. ອ້າວ ສຳລັບຄລິບນີ້ ບ່າວເລ່ກໍຂໍຈົບໄວ້ເນາະ. ຝາກຕິດຕາມ ຄືບ່າວເລ່ເວົ້າ ຢາກຊ່ວຍເຫຼືອນ້ອງເພີ່ມເຕີມກໍຕິດຕໍ່ໄດ້ເດີ ທາງເມືອງນອກ ສະຫະລັດ ແຄນາດາ ຝຣັ່ງເສດ ທາງຝັ່ງໄທແດ່ເນາະ ທາງຝັ່ງລາວທີ່ເປັນ FC ຕິດຕາມບ່າວເລ່ເນາະ. ສຳລັບຄລິບນີ້ກໍຂອບໃຈຫຼາຍໆເນາະ. ສະບາຍດີ ສະບາຍດີ FC ເພິ່ນແດ່ຫຼ້າ. ສະບາຍດີ ສະບາຍດີ. ບາຍທຸກຄົນ ເມືອບັດນີ້.